ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງທຸກຄົນ, ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 2 ທຸ່ມເນາະທຸກຄົນເນາະ. ບໍ່ແນ່ໃຈວ່າຊິໄດ້ຍິນສຽງລົບກວນບໍ່ເນາະ, ເພາະວ່າຕອນນີ້ວັນໃໝ່ໄຫ້ຢູ່ເນາະທຸກຄົນເນາະ, ກໍເລີຍວ່າຊິໄດ້ຍິນສຽງເພິ່ນລົບກວນໜ້ອຍໜຶ່ງເນາະ. ເລື່ອງລາວຂອງຄລິບວິດີໂອນີ້ກໍບໍ່ໄດ້ມີອີ່ຫຍັງຫຼາຍເນາະທຸກຄົນ. ນ້ອງລີເອງໄດ້ເກີ່ນໄປກ່ອນໜ້ານັ້ນສັກປະມານສອງສາມຄລິບເນາະ ວ່ານ້ອງລີເອງຊິມາເຮັດຄລິບນີ້ເນາະ, ເປັນຄລິບທີ່ມາເລົ່າຂໍ້ບົກຜ່ອງ, ເອີ້ນວ່າຂໍ້ບົກຜ່ອງໄດ້ບໍ່? ສິ່ງທີ່ນ້ອງລີເອງເຮັດບໍ່ໄດ້ວ່າຊັ້ນຊະເນາະທຸກຄົນເນາະ, ເພື່ອຂໍຄຳແນະນຳຈາກພີ່ໆ FC ທາງບ້ານເນາະ. ເພາະວ່ານ້ອງລີເອງເຊື່ອວ່າທຸກຄົນທີ່ຮັບຊົມຄລິບວິດີໂອນ້ອງລີເອງຢູ່ນະຕອນນີ້ ໜ້າຈະມີປະສົບການຫຼາຍກວ່ານ້ອງລີເອງຫຼາຍເທື່ອເນາະທຸກຄົນເນາະ, ຫຼືບາງຄົນທີ່ຮັບຊົມຄລິບຢູ່ນະຕອນນີ້ອາດຊິມີ ແລະກະເຮັດໄດ້ດີໃນສິ່ງທີ່ນ້ອງລີເອງເຮັດບໍ່ໄດ້ເນາະທຸກຄົນເນາະ. ຖ້າຖາມວ່າເປັນຫຍັງຄືບໍ່ໄປຖາມ AI ນູ່ນນັ້ນນີ້, ນ້ອງລີເອງລອງເຮັດແລ້ວທຸກຄົນ, ແລ້ວທຸກຄົນເຊື່ອບໍ່ AI ທີ່ລິດອອກມາໃຫ້ເຮົາຫັ້ນນະທຸກຄົນ, ຄຳເວົ້າຂອງ AI ທີ່ຂຽນອອກມາໃຫ້ເຮົາຫັ້ນນະ ມັນເອົາມາປັບໃຊ້ໄດ້ ແຕ່ບໍ່ສູ້ຄຳແນະນຳຂອງຄົນເຮົາແທ້ໆທຸກຄົນ. ນ້ອງລີເອງລອງມາລະເນາະ. ລະກ່ອນທີ່ຊິເຂົ້າເລື່ອງລາວເລົ່າໃຫ້ຟັງທຸກຄົນ, ນ້ອງລີເອງກະຂໍຖາມສະພາບອາກາດທາງບ້ານພີ່ໆ FC ແດ່ເນາະ ວ່າເປັນຈັ່ງໃດກັນແດ່ແລ້ວເນາະ ນະຕອນນີ້. ຊຶ່ງຢູ່ວຽງຈັນທຸກຄົນ ອາກາດໜາວແຮງເນາະທຸກຄົນເນາະ. ນີ້ຂະໜາດວ່າຢູ່ວຽງຈັນອາກາດຍັງໜາວເຢັນຂະໜາດນີ້ເນາະ, ຢູ່ບ້ານຂອງນ້ອງລີບໍ່ວ່າເລີຍທຸກຄົນ. ປະມານ 14-15 ອົງສາເນາະທຸກຄົນເນາະ. ຢູ່ວຽງຈັນນີ້ບໍ່ແນ່ໃຈວ່າຈັກອົງສາເນາະ, ບໍ່ແນ່ໃຈຄືກັນວ່າຈັກອົງສາ. ແລ້ວຢູ່ບ້ານພີ່ໆ FC ຈັກອົງສານະຕອນນີ້ ຄອມເມັນບອກນ້ອງລີໄດ້ເດີເນາະທຸກຄົນເນາະ. ແລ້ວຢູ່ທາງພາກໃຕ້ເຮົາເດທຸກຄົນ ນ້ຳຖ້ວມເປັນແນວໃດແດ່ແລ້ວເນາະ, ລົດລະບໍ່ ຄອມເມັນບອກນ້ອງລີໄດ້ເນາະ. ນ້ອງລີເອງກະຂໍເປັນກຳລັງໃຈໃຫ້ພໍ່ແມ່ປະຊາຊົນຄົນໄທ ຜູ້ທີ່ກຳລັງປະສົບໄພນ້ຳຖ້ວມຢູ່ນະຕອນນີ້ ຂໍໃຫ້ທຸກຄົນປອດໄພເນາະ ແລະກະຂໍໃຫ້ທຸກຄົນທີ່ເປັນຜູ້ເຂົ້າໄປຊ່ວຍ ຂໍໃຫ້ປອດໄພທຸກໆຄົນເນາະ. ກະຊິປະມານນີ້ແຫຼະ ຂໍເປັນຫ່ວງແບບຫ່າງໆເນາະທຸກຄົນເນາະ. ບັດນີ້ຊິມາເລົ່າໃຫ້ຟັງທຸກຄົນ. ກ່ອນຊິເລົ່າກະຢາກຖາມພີ່ໆ FC ອີກເນາະທຸກຄົນເນາະ. ຄລິບນີ້ບໍ່ໄດ້ມີອີ່ຫຍັງເລີຍເດີທຸກຄົນເດີ, ເຮົາມາຮູ້ຈັກກັນເພີ່ມຂຶ້ນຊື່ໆເນາະ. ກ່ອນທີ່ຊິໄປເລົ່າສິ່ງທີ່ນ້ອງລີເອງເຮັດບໍ່ໄດ້ວ່າຊັ້ນຊະ, ພະຍາຍາມມາດົນລະ ແຕ່ຍັງເຮັດບໍ່ໄດ້ຢູ່ ກໍຄື ກ່ອນທີ່ຊິໄປເລົ່າເນາະ ຊິຂໍມາຖາມເຫດຜົນພີ່ໆ FC ເນາະ, ເພາະວ່າຕອນນີ້ນະ ນ້ອງລີເອງມີຄົນຕິດຕາມຢູ່ທີ່ 208,000 ກວ່າຄົນເນາະທຸກຄົນເນາະ. ຊຶ່ງໄລຍະເວລາການທຳຄລິບກະເກືອບວ່າປີນີ້ເປັນປີທີ 5 ແລ້ວເນາະທຸກຄົນເນາະ ທີ່ເຮົາຢູ່ກັນມາ, ຊຶ່ງນ້ອງລີເອງບໍ່ໄດ້ເຄີຍຫາຍໄປຈາກ YouTube ຂອງຕົວເອງເລີຍເນາະທຸກຄົນເນາະ. ກໍຖືວ່າເຮົາຢູ່ກັນມາດົນ, ນ້ອງລີເອງກໍເລີຍຢາກຮູ້ເຫດຜົນຂອງພີ່ໆ FC ທາງບ້ານທີ່ຜ່ານມາເຫັນຄລິບວິດີໂອນີ້ເນາະ. ບໍ່ແນ່ໃຈວ່າຄົນຊິເບິ່ງເທົ່າໃດເນາະ, ແຕ່ນ້ອງລີເອງຢາກຮູ້ເຫດຜົນຂອງທຸກຄົນວ່າເປັນຫຍັງຄືຕິດຕາມນ້ອງລີເນາະທຸກຄົນເນາະ. ນ້ອງລີເອງຢາກຮູ້ເຫດຜົນເນາະ, ເພາະວ່າບາງຢ່າງຫັ້ນນະ ເຮົາເຮັດໄປຈັ່ງຊີ້ ເຮົາບໍ່ໄດ້ຮູ້ເດ້ທຸກຄົນ, ເຮົາບໍ່ໄດ້ຮູ້ໂຕວ່າສິ່ງທີ່ເຮົາເຮັດຫັ້ນນະ ມັນດີຫຼືມັນບໍ່ດີຈັ່ງຊີ້ນະ. ບາງເທື່ອເຮົາບໍ່ໄດ້ຮູ້ໂຕເນາະ, ແລ້ວກະເຮົາບໍ່ໄດ້ຮູ້ວ່າເຮົາເປັນຈັ່ງໃດຈັ່ງຊີ້ນະເນາະ. ບາງທີກະການຮັບຟັງຄຳເວົ້າຂອງຄົນອື່ນມັນກະດີເນາະ. ນ້ອງລີເອງກໍເລີຍຢາກຮູ້ເນາະວ່າພີ່ໆ FC ເຫັນນ້ອງລີເອງເປັນຄົນຈັ່ງໃດເນາະ. ສາມາດຕິຊົມກັນໄດ້ເນາະທຸກຄົນເນາະ. ນ້ອງລີເອງຖ້າອ່ານເມັນຢູ່ເດີເນາະ, ທຸກຄອມເມັນນ້ອງລີເອງເຫັນເບິດເດີທຸກຄົນເດີເນາະ. ບໍ່ແມ່ນບໍ່ໄດ້ເບິ່ງ, ບໍ່ແມ່ນບໍ່ໄດ້ໃສ່ໃຈ, ໄດ້ເຫັນຢູ່ເດີເນາະ. ຜູ້ໃດເວົ້າຮ້າຍເວົ້າດີ ຊື່ນຊົມ ຕິຕຽນ ອັນນີ້ເຫັນເບິດເນາະທຸກຄົນເນາະ. ມາ ບັດນີ້ມາເຂົ້າເລື່ອງກັນເລີຍທຸກຄົນ. ຊຶ່ງນະຕອນນີ້ນ້ອງລີເອງກະຍັງຮຽນຢູ່ເນາະທຸກຄົນເນາະ. ນ້ອງລີເອງມາເລີ່ມຮຽນຕໍ່ນີ້ນະເນາະ ກະຕອນ 21 ປີເນາະທຸກຄົນເນາະ. ຕອນນີ້ກະຍັງຮຽນຢູ່, ສຳລັບຜູ້ໃດຍັງບໍ່ຮູ້ເນາະ, ນ້ອງລີເອງຮຽນຢູ່ມະຫາໄລລາວເມກາເນາະທຸກຄົນ, ຢູ່ທີ່ປະເທດລາວເນາະ. ແລ້ວອັນທີ່ນ້ອງລີເອງເຮັດບໍ່ໄດ້ດີນະທຸກຄົນ, ບໍ່ແມ່ນວ່າເຮັດບໍ່ໄດ້ເລີຍເດີ, ນ້ອງລີເອງຂໍເວົ້າຄຳວ່ານ້ອງລີເອງເຮັດບໍ່ໄດ້ດີເນາະ, ຖ້າທຽບໃສ່ກັບຄົນອື່ນໆແລ້ວໃນເລື່ອງດ້ານນີ້ເນາະ, ກໍຄືນ້ອງລີເອງເປັນຄົນທີ່ບໍ່ສາມາດຕອບຄຳຖາມແບບຣຽວທາມໄດ້ທຸກຄົນ. ບໍ່ສາມາດແບບຣຽວທາມແບບໃດທຸກຄົນ ຄິດພາບຄືນ້ອງລີເດີ ຖ້າທຸກຄົນນຶກພາບວ່າຣຽວທາມແບບໃດ, ນ້ອງລີເອງບໍ່ສາມາດຕອບຄຳຖາມແບບນາງງາມໄດ້ທຸກຄົນ. ນາງງາມ, ນາງສາວນົບພະມາດ, ອີ່ຫຍັງກະຢ່າທີ່ແບບເພິ່ນຕອບກັນຢູ່ເວທີ ແບບວ່າຖາມປຶບແລ້ວຈັບເວລາ ຕ້ອງຕອບຕາມເວລາຈັ່ງຊີ້ນະທຸກຄົນ. ນ້ອງລີເອງເຮັດບໍ່ໄດ້ທຸກຄົນເນາະ, ເພາະນ້ອງລີເອງ ຖ້າສົມມຸດລົມກັບຜູ້ໃດຜູ້ໜຶ່ງ, ສົນທະນາກັບຜູ້ໃດຜູ້ໜຶ່ງ ແລ້ວນ້ອງລີເອງຖືກຖາມຈັ່ງຊີ້ນະ, ນ້ອງລີເອງຊິເປັນຄົນທີ່ຄິດທຸກໆຄຳເວົ້າກ່ອນຊິເວົ້າອອກໄປຈັ່ງຊີ້ນະທຸກຄົນ. ມັນກໍເລີຍວ່າ ເວລາຊິຕອບຄຳຖາມແບບຣຽວທາມແນວນັ້ນ ນ້ອງລີເອງບໍ່ສາມາດເຮັດໄດ້ເນາະ. ພະຍາຍາມແລ້ວທຸກຄົນ, ພະຍາຍາມ. ຊຸມື້ນີ້ເນາະ ນ້ອງລີເອງກໍຝຶກຢູ່, ຄືຈັ່ງເວລາອາຈານໃຫ້ອອກໄປເວົ້າຢູ່ໜ້າກະດານຈັ່ງຊີ້ເນາະ, ຫ້ອງຂອງນ້ອງລີຫັ້ນບໍ່ຄ່ອຍມີຄົນອອກໄປດອກ, ແຕ່ນ້ອງລີເອງກໍອອກໄປເນາະ, ດ້ວຍຄວາມທີ່ນ້ອງລີເອງບໍ່ໄດ້ອາຍຫັ້ນນະເນາະ, ອາດຈະດ້ວຍງານຂອງນ້ອງລີເອງມັນຕ້ອງໄດ້ເວົ້າກັບໜ້າກ້ອງຈັ່ງຊີ້ເນາະ, ເວລານ້ອງລີເອງໄປເວົ້າຕໍ່ໜ້າຄົນຈັ່ງຊີ້ ກໍເລີຍບໍ່ໄດ້ຮູ້ສຶກຕື່ນເຕັ້ນເນາະ. ກະອອກໄປ, ແຕ່ນ້ອງລີເອງອອກໄປແລ້ວ ນ້ອງລີເອງຕ້ອງໄດ້ໃຊ້ເວລາໃນການເວົ້າ, ໃຊ້ເວລາໃນການຕອບຈັ່ງຊີ້ນະທຸກຄົນເນາະ. ກໍເລີຍນ້ອງລີເອງຢາກມາຂໍທຣິກຈາກ ຖ້າຜູ້ໃດທີ່ເຮັດງານທາງດ້ານເປັນເຊວບໍ, ເຊວນີ້ເພິ່ນຊິເວົ້າເກັ່ງເນາະທຸກຄົນເນາະ, ເຮັດງານທາງດ້ານເປັນເຊວ ຫຼືເປັນອີ່ຫຍັງກໍຕາມທີ່ພີ່ໆ FC ບາງຄົນເຂົາເຈົ້າກໍມີພອນສະຫວັນທາງດ້ານນີ້ເນາະ, ທີ່ຮູ້ສຶກຕົວເອງວ່າຕົວເອງສາມາດຕອບໄດ້ຈັ່ງຊີ້ນະທຸກຄົນ. ບອກທຣິກໃຫ້ນ້ອງລີແດ່ເນາະ ວ່າພາກັນເຮັດຈັ່ງໃດເນາະທຸກຄົນເນາະ. ຖ້າຫາກນອກຈາກແບບຕອບຄຳຖາມຣຽວທາມແບບນັ້ນລະ ອັນອື່ນກະບໍ່ຄ່ອຍໄດ້ມີບັນຫາເນາະທຸກຄົນເນາະ. ອັນນັ້ນເປັນທຣິກທີ່ນ້ອງລີເອງຢາກມີຕິດໂຕໄວ້ເນາະ, ເພາະວ່າບາງເທື່ອເຮົາໄປພຣີເຊັນງານຈັ່ງຊີ້ນະເນາະ, ຢູ່ຕາມໂຮງຮຽນຈັ່ງຊີ້ ຢູ່ທີ່ໃດກໍຕາມເນາະ, ຖ້າຫາກເຮົາພຣີເຊັນໄປແລ້ວ ອາຈານຖາມມາລະ ນ້ອງລີເອງກະຢາກແບບຕອບໄປເລີຍຈັ່ງຊີ້ນະເນາະທຸກຄົນເນາະ. ຊຶ່ງບາງຢ່າງຫັ້ນນະ ນ້ອງລີເອງຮູ້ຢູ່ທຸກຄົນ, ແຕ່ເຮົາບໍ່ສາມາດແບບວ່າຊິລຽບລຽງຄຳເວົ້າໃຫ້ມັນອອກໄປອະທິບາຍ, ເປັນຄົນອະທິບາຍບໍ່ເປັນວ່າຊັ້ນຊະເນາະທຸກຄົນເນາະ. ອະທິບາຍບໍ່ເກັ່ງເນາະ. ນ້ອງລີເອງມັກຂະໜາດເລີຍ ເວລາເຫັນ ນ້ອງລີເອງເຫັນຄົນທີ່ແບບອະທິບາຍເກັ່ງ ແລະແມ່ນເປັນອາຈານທຸກຄົນ, ສ່ວນຫຼາຍແມ່ນມີອາຊີບເປັນອາຈານ ເປັນຄູ ເພິ່ນອະທິບາຍເກັ່ງ. ອັນນັ້ນເປັນສິ່ງທີ່ນ້ອງລີເອງບໍ່ມີ. ເຫັນນ້ອງລີເອງເວົ້າຢູ່ກ້ອງ ວ່າເວົ້າຫຼາຍເນາະທຸກຄົນເນາະ, ວ່າມັນຕ້ອງໄດ້ເວົ້າເດ້ເນາະ, ຖ້າບໍ່ເວົ້າກໍບໍ່ມີຄົນເວົ້າແທນເຮົາຈັ່ງຊີ້ນະ. ອັນນີ້ມັນຕ່າງກັນເນາະທຸກຄົນເນາະ, ອັນນີ້ມັນເປັນສິ່ງທີ່ແບບເຮົາຄິດອີ່ຫຍັງເຮົາກະເວົ້າໄປຈັ່ງຊີ້ນະເນາະທຸກຄົນເນາະ. ແຕ່ອັນນັ້ນມັນ ຈັກມັນຈັ່ງໃດລະເນາະທຸກຄົນເນາະ, ນ້ອງລີເອງກໍບໍ່ຮູ້ ກໍສັບສົນກັບຕົວເອງຄືກັນນີ້ນະເນາະ. ແຕ່ຮູ້ສຶກວ່າຕົວເອງຕອບຄຳຖາມຣຽວທາມບໍ່ໄດ້ ໄດ້ແຕ່ບໍ່ໄດ້ດີເນາະທຸກຄົນເນາະ. ພີ່ໆ FC ຜູ້ໃດຮູ້ກະຊ່ວຍຄອມເມັນບອກນ້ອງລີແດ່ເດີທຸກຄົນເດີເນາະ. ແລ້ວທຸກຄົນຄິດວ່ານ້ອງລີເອງເປັນຄົນເວົ້າເກັ່ງຢູ່ບໍ່ທຸກຄົນເນາະ ຫຼືເປັນຄົນແນວໃດເນາະທຸກຄົນເນາະ? ຄອມເມັນບອກນ້ອງລີໄດ້ເນາະ ເທົ່າທີ່ເຫັນ ແລ້ວກະຕິດຕາມມາດົນຈັ່ງຊີ້ນະເນາະ. ແລ້ວນ້ອງລີເອງ ທຸກຄົນເຫັນວ່ານ້ອງລີເອງມີການພັດທະນາໄປດ້ານໃດແດ່ເນາະ. ຖ້າຫາກຜູ້ໃດທີ່ຕິດຕາມມາແຕ່ 4-5 ປີແລ້ວເນາະ ເຫັນການປ່ຽນແປງອີ່ຫຍັງໃນນ້ອງລີແດ່ ສາມາດຄອມເມັນບອກໄດ້ເນາະທຸກຄົນເນາະ. ເພາະນ້ອງລີເອງກະເຫັນການປ່ຽນແປງຂອງຕົວເອງຄ່ອນຂ້າງຫຼາຍເຕີບເນາະທຸກຄົນເນາະ. ແຕ່ກະບໍ່ແນ່ໃຈວ່າພີ່ໆ FC ທາງບ້ານໄດ້ສັງເກດກັນບໍ່ເນາະ. ແລ້ວນ້ອງລີເອງກະເຊື່ອວ່າບາງຄົນເນາະ ຫາກະຊິມາຕິດຕາມນ້ອງລີເອງ, ບາງຄົນກະຫາກະຕິດຕາມຈາກຄລິບນີ້ ຫາກະຕິດຕາມຈາກຄລິບທີ່ແລ້ວ ຫາກະຕິດຕາມເດືອນນີ້ ເດືອນກ່ອນຈັ່ງຊີ້ກະມີເນາະທຸກຄົນເນາະ. ແຕ່ຖ້າຜູ້ໃດທີ່ຕິດຕາມມາດົນກະຢ່າລືມຄອມເມັນບອກນ້ອງລີໄດ້ເນາະທຸກຄົນເນາະ. ແລ້ວນ້ອງລີເອງເຫັນຄອມເມັນ ເຫັນຄອມເມັນທີ່ເພິ່ນຄອມເມັນວ່າເພິ່ນຕິດຕາມນ້ອງລີເອງຍ້ອນເຫດຜົນອັນນີ້ອັນນີ້ຊີ້ນະ ນ້ອງລີເອງໄປອ່ານແລ້ວ ໂອ້ ມີຄວາມສຸກຂະໜາດເລີຍທຸກຄົນ. ຍອມຮັບວ່າມີຄວາມສຸກແທ້ໃດເນາະ ເພາະວ່າເຮົາເປັນຄົນຜະລິດຄລິບເນາະ ແລ້ວຄົນທີ່ເພິ່ນຕິດຕາມເຮົາ ເພິ່ນຕິດຕາມເຮົາຍ້ອນເຫດຜົນອັນນີ້ຈັ່ງຊີ້ນະທຸກຄົນ ມັນເຮັດໃຫ້ນ້ອງລີມີຄວາມສຸກສຸດໆເລີຍເນາະ ແລະ ນ້ອງລີເອງກະຢາກໃຊ້ພື້ນທີ່ນີ້ຂອບຄຸນທຸກໆຄົນເນາະ ທີ່ຕິດຕາມກັນມາຕັ້ງແຕ່ດົນໆເນາະ ຫຼື ຫາກັນມາຕິດຕາມເນາະທຸກຄົນເນາະ ນ້ອງລີເອງຂໍຂອບຄຸນຈາກໃຈແທ້ໆເນາະ ຖ້າຫາກທຸກຄົນບໍ່ຕິດຕາມຫັ້ນນະ ນ້ອງລີເອງກະເບິ່ງບໍ່ອອກວ່າ ນະຕອນນີ້ນ້ອງລີເອງຊິຢູ່ໃນຈຸດໃດ ອາດຊິເຮັດງານປະຈຳຢູ່ ຫຼື ອາດຊິຢູ່ບ້ານກັບພໍ່ແມ່ ອາດຊິໄປຮຽນຈົບແລ້ວ ແລ້ວກະເຮັດງານແລ້ວ ອີ່ຫຍັງກະບໍ່ຮູ້ເລີຍເນາະທຸກຄົນເນາະ ແຕ່ນ້ອງລີເອງຮູ້ສຶກວ່າຕົວເອງເປັນຄົນທີ່ໂຊກດີສຸດໆເລີຍ ທີ່ມີອາຊີບຢູທູບເບີຕິດໂຕມາຕັ້ງແຕ່ຕອນ ມ.7 ເນາະທຸກຄົນເນາະ ຈົນມາຮອດຕອນນີ້ເນາະ ເຮັດໃຫ້ນ້ອງລີເອງສາມາດແບບລ້ຽງຕົວເອງໄດ້ມາຕັ້ງແຕ່ຕອນນັ້ນເນາະທຸກຄົນເນາະ ແລ້ວກະການຮຽນການອີ່ຫຍັງກະບໍ່ໄດ້ລຳບາກພໍ່ແມ່ຈັ່ງຊີ້ນະເນາະ ເວລາຢາກໄດ້ອີ່ຫຍັງເຮົາກະຊື້ເອງໄດ້ຈັ່ງຊີ້ ນ້ອງລີເອງກໍເລີຍຮູ້ສຶກດີ ຮູ້ສຶກພູມໃຈໃນຕົວເອງຫຼາຍເນາະ ແລ້ວກະຮູ້ສຶກຂອບຄຸນທຸກໆຄົນທີ່ຕິດຕາມຫຼາຍເນາະ ແລ້ວນ້ອງລີເອງຂະໜາດວ່າມີເລື່ອງຊິເລົ່າໃຫ້ຟັງທຸກຄົນ ຂະໜາດວ່ານ້ອງລີເອງຮຽນນີ້ນະ ນ້ອງລີເອງບອກພໍ່ກັບແມ່ວ່າ ນ້ອງລີເອງຊິບໍ່ເອົາເງິນກັບພໍ່ກັບແມ່ເລີຍເນາະ ນ້ອງລີເອງຊິສົ່ງຕົວເອງຮຽນຈົນຈົບເນາະ ບໍ່ວ່າຊິຈັກປີກໍຕາມເນາະ ຊິສົ່ງຕົວເອງຮຽນຈົນຈົບ ແຕ່ທຸກຄົນເຊື່ອບໍ່ ພໍ່ກັບແມ່ຂອງນ້ອງລີຫັ້ນນະ ເພິ່ນຫັ້ນນະຢາກສົ່ງນ້ອງລີເອງຮຽນທຸກຄົນເນາະ ເພາະວ່າພໍ່ເວົ້າກັບນ້ອງລີເອງຄຳໜຶ່ງວ່າ ຄວາມຝັນສູງສຸດຂອງພໍ່ຫັ້ນນະທຸກຄົນ ຄືສົ່ງລູກທຸກຄົນຮຽນຈົບປະລິນຍາຕີເນາະ ອັນນີ້ຄືຄວາມຝັນຂອງພໍ່ນ້ອງລີເນາະ ແລ້ວເວລາພໍ່ກັບແມ່ຊິເອົາເງິນໃຫ້ຊີ້ ເຖິງແມ່ນ້ອງລີເອງຊິບໍ່ຢາກເອົາ ແຕ່ອັນນັ້ນມັນຄືຄວາມຝັນຂອງພໍ່ຊີ້ນະເນາະ ຂອງພໍ່ກັບແມ່ ນ້ອງລີເອງກໍເລີຍໄດ້ເອົາເນາະ ຄືຈັ່ງສອງມື້ກ່ອນນີ້ນະ ນ້ອງລີເອງກະມີເງິນແລ້ວເນາະ ພໍໃຊ້ຈ່າຍ ພໍຈ່າຍຄ່າເທີມ ຊື້ກິນແຕ່ລະມື້ໄປໂຮງຮຽນຈັ່ງຊີ້ນະ ແຕ່ສອງສາມມື້ກ່ອນເນາະ ພໍ່ກະຍັງໂອນເງິນມາໃຫ້ທຸກຄົນ ໂອນເງິນມາໃຫ້ 10,000 ບາດເນາະ ໃຫ້ນ້ອງລີເອງຈ່າຍຄ່າເທີມ ນ້ອງລີເອງວ່າຈ່າຍໄປແລ້ວເນາະ ແຕ່ພໍ່ກະຊິຈ່າຍໃຫ້ເນາະ ແລ້ວຈ່າຍໃຫ້ໂຕທີ່ນ້ອງລີເອງຈ່າຍໄປເນາະ ຈ່າຍແທນທຸກຄົນ. ນີ້ຄືຄວາມຝັນຂອງພໍ່ກັບແມ່ນ້ອງລີທຸກຄົນ ວ່ານ້ອງລີເອງຮູ້ສຶກໂຊກດີຂະໜາດເລີຍທີ່ເກີດມາໃນຄອບຄົວທີ່ສົມບູນແບບສຳລັບນ້ອງລີທີ່ສຸດລະເນາະ. ນ້ອງລີເອງພໍໃຈສຸດໆເລີຍເນາະທຸກຄົນເນາະ. ກະຊິປະມານນີ້ແຫຼະເດີທຸກຄົນ. ຄລິບນີ້ກະມີແຕ່ເທົ່ານີ້ແຫຼະ ເລື່ອງທີ່ມາຂໍທຣິກເນາະທຸກຄົນເນາະ ເລັກໆນ້ອຍໆຈາກ FC ອັນທີ່ນ້ອງລີເອງບໍ່ມີເນາະ. ເຫັນມາເວົ້າຢູ່ໜ້າກ້ອງແນວນີ້ ໄປຕອບຄຳຖາມແບບຫຼຽວຖາມແມ່ນຕາຍ. ໂອ້ ເພິ່ນເອີ້ນວ່າຕາຍໄມທຸກຄົນ. ນ້ອງລີເອງເປັນຄົນຕາຍໄມ. ຖ້າໃຫ້ໄປຕອບຄຳຖາມແບບຫຼຽວຖາມ ກໍເອີ້ນວ່າຕາຍໄມຫັ້ນລະທຸກຄົນເນາະ. ຖ້ານຶກພາບບໍ່ອອກ ຈົນຊິຈົບຄລິບແລ້ວຫາກໍມານຶກອອກເນາະ. ເພິ່ນເອີ້ນວ່າຕາຍໄມ ເຫັນບໍ່? ນາງງາມບາງຄົນແບບນຶກຄຳຖາມບໍ່ອອກຈັ່ງຊີ້ນະທຸກຄົນ. ນ້ອງລີເອງເປັນແນວນັ້ນເລີຍ ເປະເລີຍ ເປະເລີຍ. ຖ້າຊິມາໃຫ້ວ່າຖາມແລ້ວຕອບນີ້ ຕາຍແທ້ໆທຸກຄົນເນາະ. ສຳລັບຜູ້ໃດທີ່ມີພອນສະຫວັນທາງດ້ານນີ້ ຫຼືເຮັດງານທີ່ຕ້ອງໄດ້ອະທິບາຍ ຕ້ອງໄດ້ເວົ້າ ຕ້ອງໄດ້ໂນ່ນນັ້ນນີ້ຕະຫຼອດ ຄອມເມັນບອກນ້ອງລີໄດ້ໃນຄລິບນີ້ເດີເນາະ. ໂອເຄ ດຽວເຈີກັນຄລິບໜ້າທຸກຄົນ. ສະບາຍດີ ສະຫວັດດີເດີ.